ບາຍດີເນາະ ມື້ນີ້ພາມາທ່ຽວບຸນຂະມຸ ຫຼືວ່າບຸນເກີຂອງເຜົ່າຂະມຸເຮົາເນາະ. ເປັນພາບບັນຍາກາດໂດຍລວມເນາະ. ຜູ້ໃດສົນໃຈຢາກມາທ່ຽວມາຫຼິ້ນກໍມາໄດ້ເດີເນາະ ທີ່ເດີ່ນກິລາແຂວງອຸດົມໄຊເນາະ. ສະໜາມກິລາແຂວງອຸດົມໄຊ ເຊິ່ງວ່າງານເລີ່ມແຕ່ວັນທີ 15 ມາແລ້ວເນາະ 15 16 17 ແລ້ວກໍ 18. ອັນນີ້ ມື້ນີ້ຈະມີການວາງສະແດງເນາະ. ນີ້ກໍແມ່ນບ່ອນຖ່າຍຮູບເນາະ ບ່ອນຖ່າຍຮູບງາມໆ ມີທັງເດີ່ນສະໜາມເດັກນ້ອຍຫຼິ້ນ ແລ້ວກໍມີ ອັນນີ້ແມ່ນຄອນເສີດເນາະ ບ່ອນທີ່ເຂົາເຈົ້າຈະສະແດງຄອນເສີດ ຫຼືວ່າເປີດຄອນເສີດຕັ້ງແຕ່ວັນທີ 18 ຫາວັນທີ 22 ເນາະ. ອັນນີ້ແມ່ນອາຫານເດີເນາະ. ອັນນີ້ກໍເປັນບ່ອນຂາຍເຄື່ອງ ຂາຍເຄື່ອງເອກະລັກຂອງເຜົ່າຂະມຸເນາະ ຫຼືວ່າຂອງທີ່ລະນຶກຫຼາກຫຼາຍນານາຊະນິດເນາະ. ງາມ ງາມເນາະ. ຊຶ່ງເພື່ອນໄດ້ແຍງລາດນີ້ກໍມາລາຍການສະແດງເລື່ອງໜຶ່ງ ກຸງຈອມຈັງ ເພື່ອນໄດ້ຟ້ອນເຈີມອາຍ ລາວ. ກຳມະການເອີຍ ສົ່ງເພງມາໃຫ້ແດ່ເດີ. ໄປອຸ່ນແຫຼະນາຍ. ນັອດເດືອນໜຶ່ງ 3 ລ້ານພຸ້ນ ຂັ້ນຕົ້ນ. ໂອ້ ບໍ່ໄດ້ເຊ. ຂ້ອຍໄດ້ແຕ່ລ້ານປາຍ. ບ້າ ໄອ້ພຸ້ນນະ 2 ລ້ານ. ເຮັດຫຍັງກໍເຮັດເດີ. ເຫັນບໍ່? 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 ເຫັນບໍ່?